ຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ພິລະວັນ ຄຳຟອງ ມື້ນີ້ຈະນຳພາທ່ານໄປພົບກັບກອງປະຊຸມສຳມະນາວິຊາການ ແລະ ສົ່ງເສີມບ້ານວັດທະນະທຳທີ່ແຂວງອັດຕະປື. ນັບແຕ່ນະໂຍບາຍກ່ຽວກັບວຽກງານວັດທະນະທຳຂອງພັກໄດ້ວາງອອກ ແລະ ໄດ້ມີການຈັດຕັ້ງຜັນຂະຫຍາຍມາຕັ້ງແຕ່ປີ 1994 ເປັນຕົ້ນມາ, ພັກ ແລະ ລັດຖະບານເຮັດໃຫ້ການພັດທະນາເສດຖະກິດສັງຄົມໄດ້ມີການຂະຫຍາຍຕົວສົມຄູ່ກັນໄປ. ພັກເຮົາໄດ້ເອົາໃຈໃສ່ສົ່ງເສີມສິດເປັນເຈົ້າ ແລະ ຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າ ໃນການປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ດັ່ງນັ້ນ, ກົມວັດທະນະທຳມະຫາຊົນຈຶ່ງໄດ້ຈັດຕັ້ງກອງປະຊຸມສຳມະນາວິຊາການ ແລະ ສົ່ງເສີມບ້ານວັດທະນະທຳທີ່ສາມແຂວງພາກໃຕ້ຢູ່ແຂວງອັດຕະປື. ເຊິ່ງລາຍລະອຽດຂອງກອງປະຊຸມນັ້ນຈະເປັນແນວໃດ, ຂໍເຊີນທ່ານໄປຕິດຕາມຮັບຊົມພ້ອມໆກັນເລີຍ. ວັດທະນະທຳມະຫາຊົນແມ່ນມໍລະດົກທີ່ມີຄຸນຄ່າມະຫາສານ, ເປັນຊັບສົມບັດອັນສຳຄັນຂອງຊາດ. ເພາະໃນກະໂຕຂອງວັດທະນະທຳມະຫາຊົນ, ມັນໄດ້ກວມເອົາເອກະລັກ, ຮີດຄອງປະເພນີ, ວິຖີຊີວິດທາງດ້ານວັດທະນະທຳຂອງປະຊາຊົນລາວບັນດາເຜົ່າທົ່ວທັງປະເທດ, ເຊິ່ງທັງໝົດສາມາດເປັນຫຼັກຖານທີ່ຢັ້ງຢືນເຖິງຄວາມມີອາລິຍະທຳຂອງຄົນລາວ, ຄວາມເປັນຊາດລາວໄດ້ຢ່າງຊັດເຈນ. ແນວທາງນະໂຍບາຍຂອງພັກຕໍ່ຂົງເຂດວັດທະນະທຳ ກໍໄດ້ເວົ້າເຖິງວຽກໃນຊຸມປີຕໍ່ໜ້າ, ຕ້ອງສຸມໃສ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອມໍລະດົກວັດທະນະທຳຂອງຊາດຂອງເຜົ່າຕ່າງໆ, ຕິດພັນກັບການຮັບເອົາສິ່ງທີ່ດີງາມ ແລະ ກ້າວໜ້າຂອງໂລກ. ສ້າງວັດທະນະທຳທີ່ມີລັກສະນະຊາດ, ລັກສະນະມະຫາຊົນ ແລະ ກ້າວໜ້າ. ໃນເອກະສານແນະນຳຂອງອົງຄະນະພັກກະຊວງຖະແຫຼງຂ່າວ ແລະ ວັດທະນະທຳ ຕໍ່ແຜນການພັດທະນາເສດຖະກິດ ແລະ ສັງຄົມແຫ່ງຊາດນັ້ນ, ກໍຕ້ອງຕິດພັນກັບວຽກງານປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດເວົ້າລວມ. ເວົ້າສະເພາະ ແມ່ນຕ້ອງສ້າງແບບແຜນດຳລົງຊີວິດວັດທະນະທຳທີ່ສົດໃສ ເພື່ອຊ່ວຍໃຫ້ປະຊາຊົນລາວບັນດາເຜົ່າມີຄວາມຮູ້, ຄວາມຈະເລີນສີວິໄລທາງດ້ານຈິດໃຈ ໄປຄຽງຄູ່ກັບຄວາມຈະເລີນທາງດ້ານເສດຖະກິດ. ກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ແລະ ວັດທະນະທຳ ໃນນາມກົມຊີ້ນຳ ແລະ ຄຸ້ມຄອງມະຫາພາກ ມີພາລະບົດບາດເປັນເສນາທິການຄຸ້ມຄອງມະຫາພາກໃນການຄົ້ນຄວ້າ, ວາງແຜນຍຸດທະສາດຕ່າງໆ ໃນຂອບເຂດວຽກງານວັດທະນະທຳມະຫາຊົນ, ຈຶ່ງໄດ້ຈັດກອງປະຊຸມສຳມະນາວິຊາການວຽກງານວັດທະນະທຳມະຫາຊົນ ແລະ ການສ້າງຄອບຄົວບ້ານວັດທະນະທຳຂຶ້ນທີ່ແຂວງອັດຕະປື. ບໍ່ມີວັນໃຫ້ໝອງເສົ້າ ພັກເອີຍ ຈົ່ງຈະເລີນ. ຍ້ອນບຸນຄຸນຂອງພາກປະຊາຊົນປະຕິວັດລາວ. ຈຸດປະສົງຕົ້ນຕໍຂອງກອງປະຊຸມຄັ້ງນີ້ ກໍແມ່ນການນຳເອົາບົດຮຽນການເຮັດວຽກວັດທະນະທຳມະຫາຊົນລົງສູ່ທ້ອງຖິ່ນຮາກຖານ ເພື່ອແລກປ່ຽນ ແລະ ຖອດຖອນບົດຮຽນນຳກັນ, ໂດຍສະເພາະກ່ຽວກັບວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳ, ເຊິ່ງຜ່ານມາຍັງເຫັນວ່າຢູ່ສາມແຂວງພາກໃຕ້ນັ້ນ ການສ້າງຄອບຄົວບ້ານວັດທະນະທຳຍັງບໍ່ຂະຫຍາຍຕົວເທົ່າທີ່ຄວນ ຖ້າທຽບໃສ່ບັນດາແຂວງອື່ນໆຂອງປະເທດ. ກອງປະຊຸມສຳມະນາວິຊາການວຽກງານວັດທະນະທຳມະຫາຊົນ ແລະ ການສ້າງຄອບຄົວບ້ານວັດທະນະທຳສາມແຂວງພາກໃຕ້ ໄດ້ໄຂຂຶ້ນຢ່າງເປັນທາງການຂອງຕອນເຊົ້າວັນທີ 4 ເດືອນພຶດສະພາ ປີ 2010 ທີ່ແຂວງອັດຕະປື. ໃນທ່າມກາງທີ່ຊາວແຂວງອັດຕະປື ແລະ ຊາວລາວໃນທົ່ວປະເທດ ພວມອອກແຮງສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ. ໃຫ້ກຽດເຂົ້າຮ່ວມເປັນປະທານໃນພິທີສຳມະນາຄັ້ງນີ້ ມີທ່ານ ຄຳພອນ ໝອກເມືອງຊຳ ຄະນະພັກແຂວງ ແຂວງອັດຕະປື, ທ່ານ ສີແພງ ວົງປັນຍາ ຫົວໜ້າກົມວັດທະນະທຳມະຫາຊົນ, ທ່ານ ອຸ່ນຫຼ້າ ໄຊຍະສິດ ຫົວໜ້າພະແນກຖະແຫຼງຂ່າວ ແລະ ວັດທະນະທຳແຂວງອັດຕະປື ແລະ ບັນດາເຈົ້າເມືອງ, ຮອງເຈົ້າເມືອງທີ່ຊີ້ນຳວຽກງານວັດທະນະທຳສັງຄົມ ແລະ ຜູ້ແທນທີ່ເປັນຕົວແທນຈາກພະແນກການອ້ອມຂ້າງແຂວງ, ຫົວໜ້າພະແນກ, ຮອງພະແນກ ແລະ ວິຊາການໃນຂະແໜງຖະແຫຼງຂ່າວ ແລະ ວັດທະນະທຳຈາກແຂວງສາລະວັນ, ເຊກອງ ແລະ ອັດຕະປື ເຂົ້າຮ່ວມປະມານ 60 ກວ່າທ່ານ. ນັ້ນກໍເປັນພຽງພາກສ່ວນໜຶ່ງ ເນື້ອໃນຂອງກອງປະຊຸມສຳມະນາວິຊາການ ແລະ ສົ່ງເສີມບ້ານວັດທະນະທຳທີ່ແຂວງອັດຕະປື. ທາງລາຍການຂອງພວກເຮົາຍັງມີຫຼາຍໆສິ່ງຫຼາຍໆຢ່າງໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ແຕ່ກ່ອນອື່ນນັ້ນຕ້ອງຂໍເຊີນທ່ານຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວມາພົບກັນໃໝ່ໃນໄລຍະຕໍ່ໄປ. ຂໍຕ້ອນຮັບບັນດາທ່ານເຂົ້າສູ່ໂຮງແຮມດອຍຈັນພາເລດ, ໂຮງແຮມທີ່ໄດ້ມາດຕະຖານສາກົນໃນລະດັບ 5 ດາວ. ທ່ານຈະສຳຜັດກັບຫ້ອງນອນທີ່ທັນສະໄໝ. ທາງໂຮງແຮມຍັງມີຫ້ອງປະຊຸມໃຫຍ່ສຳລັບຈັດງານຕ່າງໆ, ຫ້ອງສຳມະນາ ແລະ ຫ້ອງສົນທິສັນຍາ. ມີຫ້ອງອາຫານຈີນ, ຫ້ອງອາຫານບຸບເຟ, ມີສະລອຍນ້ຳຂະໜາດໃຫຍ່, ພ້ອມສູນອອກກຳລັງກາຍ ແລະ ສະປາ. ພ້ອມນີ້ທາງໂຮງແຮມຍັງມີຫ້ອງເຕັ້ນລຳທີ່ທັນສະໄໝ, ຫ້ອງຄາຣາໂອເກະ, ພາຍໃນມີຫ້ອງຮັບແຂກ, ຍັງມີບ່ອນດື່ມກາເຟ, ດື່ມນ້ຳຊາ ແລະ ບໍລິການດ້ານອິນເຕີເນັດ, ມີຫ້ອງວາງສະແດງເຄື່ອງທີ່ລະນຶກ, ດ້ານນອກມີເດີ່ນຈອດລົດທີ່ກວ້າງຂວາງ. ທ່ານ ທ່ານຈະປະທັບໃຈກັບວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນ ແລະ ທິວທັດສາຍນ້ຳຂອງຍາມແລງ. ໂຮງແຮມດອນຈັນພາເລດ ຍິນດີຮັບໃຊ້ກັບການເຂົ້າໃຊ້ບໍລິການຂອງແຂກທີ່ມາຢ້ຽມຢາມ ດ້ວຍຮອຍຍິ້ມທີ່ມີສະເໜ່ແຫ່ງແດນຈຳປາ. ໂຮງແຮມດອນຈັນພາເລດ ຕັ້ງຢູ່ແຄມນ້ຳຂອງ ບ້ານພິຍະວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 021244288 ແຟັກ 021244111 ເຖິງ 2 ຫຼືທ່ານສາມາດຄລິກເຂົ້າໄປເບິ່ງທີ່ເວັບໄຊ www.donchanpaletelaopdr.com. ທ່ານຈະບໍ່ຫຼົງລືມເມື່ອທ່ານເຂົ້າມາໃຊ້ບໍລິການທີ່ໂຮງແຮມດອນຈັນພາເລດ. ເບີອາໂລໂທດົນໆ ຍາວນານເຖິງ 1 ປີ ພຽງແຕ່ເປີດນຳໃຊ້ເບີອາໂລໃໝ່ ລາຄາພຽງແຕ່ 10,000 ກີບ ໄດ້ໂທລ້າໆ 240,000 ກີບ ສົ່ງ SMS ລ້າໆອີກ ມື້ລະ 10 ຄັ້ງ ເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ Contact Center 101. ຮຽນຮູ້ຄຸນຄ່າຂອງເຄື່ອງປະດັບ, ການອອກແບບທີ່ລ້ຳສະໄໝ ກັບການບໍລິການທີ່ມາດ້ວຍໃຈ. ຮ້ານຂາຍຄຳທີ່ໄດ້ຮັບຄວາມໄວ້ວາງໃຈຂອງຄົນທົ່ວປະເທດ ກັບຮ້ານຄຳພູວົງ. ທ້າພິສູດກັບທຸກຈິນຕະນາການຂອງລູກຄ້າ ທີ່ທາງຮ້ານສ້າງໃຫ້ເປັນຈິງ ດ້ວຍເຄື່ອງມືທີ່ທັນສະໄໝ. ຮ້ານຄຳພູວົງຈັດຈຳໜ່າຍຄຳ 100% ຮູບແບບທັນສະໄໝ ເປັນເອກະລັກຂອງຮ້ານ. ຮ້ານຍັງໄດ້ອອກແບບເຄື່ອງປະດັບຕາມສະໄຕຂອງລູກຄ້າ. ທ່ານສາມາດເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ ຮ້ານຄຳພູວົງ ຕະຫຼາດເຊົ້າຊັ້ນ 2 ໂທ 021213546. ຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ວ້າວ! ໝົດທຸກຄົນມີຄວາມຝັນ. ຫຼາຍຄົນເວລາຕື່ນຂຶ້ນມາ ຄວາມຝັນນັ້ນກໍຫາຍໄປ. ແຕ່ບາງຄົນ ຄວາມຝັນນັ້ນຍັງຄົງຢູ່ກັບເຂົາເຈົ້າຕະຫຼອດເວລາ ແລະ ໃນຄວາມເປັນຈິງ ມັນຂຶ້ນກັບວ່າ ທ່ານຈະເຮັດໃຫ້ຄວາມຝັນນັ້ນເປັນຈິງໄດ້ຫຼືບໍ່ ໄດ້ຫຼືບໍ່ ໄດ້ຫຼືບໍ່. ທ່ານອາດຝັນຢາກໄດ້ບ້ານຫຼັງໃຫຍ່ໆ ງາມໆ ໃຫ້ຄອບຄົວ. ຝັນຢາກໃຫ້ລູກໄດ້ຮັບການສຶກສາທີ່ດີ ແລະ ຝັນຢາກມີທຸລະກິດເປັນຂອງຕົວເອງ ຫຼື ມີຄວາມສຸກສະບາຍໃນຍາມເຖົ້າແກ່. ຄວາມສຸກແມ່ນສິ່ງທີ່ໝົດທຸກຄົນສະແຫວງຫາ. ທ່ານມີຄວາມຝັນ, ພວກເຮົາມີຄຳຕອບ. ປະກັນຊີວິດຂອງບໍລິສັດປະກັນໄພແຫ່ງປະເທດລາວ. ຕະຫຼາດວຽງຈັນ 450 ປີ ວັງທອງ ໄນພລາຊາ ໃຫ້ບໍລິການດ້ານຫັດຖະກຳ ຜ້າໄໝ, ເຄື່ອງປອດສານພິດ, ເຄື່ອງທີ່ລະນຶກ, ເຄື່ອງເງິນ, ເຄື່ອງຄຳ, ອັນຍະມະນີຕ່າງໆ ຊຶ່ງຜະລິດຈາກສີໄມ້ລາຍມືຂອງປະຊາຊົນລາວບັນດາເຜົ່າ. ນອກນີ້ຍັງຈຳໜ່າຍສິນຄ້າປະເພດເຄື່ອງກິລາທົ່ວໄປ, ເສື້ອຜ້າ, ເກີບ, ກະເປົາ, ອຸປະກອນເສີມຄວາມງາມ, ເຄື່ອງສຳອາງ, ໃຫ້ບໍລິການດ້ານອາຫານ, ເຄື່ອງດື່ມຫຼາຍປະເພດ ເຊັ່ນ ອາຫານລາວ, ຫວຽດນາມ, ໄທ, ອິນເດຍ. ມີບ່ອນຈອດລົດທີ່ກວ້າງຂວາງ, ມີການສະແດງສິລະປະວັນນະຄະດີພື້ນເມືອງລາວ, ພ້ອມນີ້ຍັງເປັນບ່ອນນັ່ງພັກຜ່ອນຢ່ອນອາລົມ, ຍ່າງຫຼິ້ນ, ອອກກຳລັງກາຍ. ສົນໃຈຈັບຈອງຫ້ອງຂາຍຕະຫຼາດວຽງຈັນ 450 ປີ ວັງທອງ ໄນພລາຊາ, ບ້ານທົ່ງຂັນຄຳ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ເມຣິນດາ ຫອມກິ່ນໝາກກ້ຽງຊື່ນໃຈ. ການຈັດຕັ້ງກອງປະຊຸມວິຊາການຄັ້ງນີ້ ແນໃສ່ກະຕຸກຊຸກຍູ້ສ້າງຄອບຄົວ ແລະ ບ້ານວັດທະນະທຳຢູ່ສາມແຂວງພາກໃຕ້ໃຫ້ມີບາດກ້າວໃໝ່, ບັນລຸຄາດໝາຍໃຫ້ມີທັງປະລິມານ ແລະ ຄຸນນະພາບ, ນັບທັງການຄຸ້ມຄອງການເຄື່ອນໄຫວຂອງວຽກງານວັດທະນະທຳມະຫາຊົນໃຫ້ສອດຄ່ອງກວ່າເກົ່າ. ເອົາລະທ່ານຜູ້ຊົມ, ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານໄປຕິດຕາມຮັບຊົມເນື້ອໃນຂອງກອງປະຊຸມພ້ອມໆກັນເລີຍ. ແສງທອງສ່ອງຟ້າ ນະພາມີສີສົດໃສ. ໃນກອງປະຊຸມໄດ້ເລີ່ມຕົ້ນດ້ວຍການກ່າວຕ້ອນຮັບຜູ້ແທນດ້ວຍຄວາມອົບອຸ່ນຈາກທ່ານ ຄຳພອນ ໝອກເມືອງຊຳ ຜູ້ຊີ້ນຳວຽກງານວັດທະນະທຳສັງຄົມແຂວງອັດຕະປື. ຈະໄດ້ກ່ຽວຂ້ອງກ່ຽວກັບທາງດ້ານວັດທະນະທຳ ໂດຍສະເພາະແມ່ນແລກປ່ຽນບົດຮຽນດ້ານນີ້ຄືກັນ ເພາະວ່າ ພ້ອມນັ້ນ ທ່ານຍັງໄດ້ສະເໜີໃຫ້ຜູ້ເຂົ້າຮ່ວມສຳມະນາໄດ້ເອົາໃຈໃສ່ກຳແໜ້ນເນື້ອໃນຂອງເອກະສານຕ່າງໆ, ພ້ອມທັງຄົ້ນຄວ້າແລກປ່ຽນບົດຮຽນໃນການຄຸ້ມຄອງວັດທະນະທຳມະຫາຊົນ ແລະ ການສົ່ງເສີມສ້າງບ້ານວັດທະນະທຳ ເພື່ອຕີຖອຍປາກົດການຫຍໍ້ທໍ້. ເພື່ອແນໃສ່ສ້າງສັງຄົມໃຫ້ມີຄວາມສະຫງົບສຸກ, ສີວິໄລຢ່າງແທ້ຈິງແລ້ວ, ທ່ານ ສີແພງ ວົງປັນຍາ ຫົວໜ້າກົມວັດທະນະທຳມະຫາຊົນ ກໍໄດ້ສະເໜີເນື້ອໃນລວມຂອງວຽກງານວັດທະນະທຳມະຫາຊົນໄລຍະໃໝ່ ແລະ ວຽກງານສ້າງຄອບຄົວວັດທະນະທຳ. ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈນຳຄະນະລັດຂອງແຂວງອັດຕະປື ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ແກ່ພວກຂ້າພະເຈົ້າ ຈັດກອງປະຊຸມຄັ້ງນີ້ເກີດຂຶ້ນ ແລະ ໂດຍສະເພາະແມ່ນໄດ້ຮັບການຮ່ວມມືຈາກພະແນກຖະແຫຼງຂ່າວວັດທະນະທຳປະຈຳແຂວງ ຈຶ່ງໄດ້ໃຫ້ການຮ່ວມມືໃນການກະກຽມໃນການຈັດກອງປະຊຸມສຳມະນາວິຊາການ ການສ້າງຄອບຄົວ ແລະ ບ້ານວັດທະນະທຳ ກໍຄືວິຊາການທາງດ້ານສຳມະນາວິຊາການກ່ຽວກັບວຽກງານວັດທະນະທຳມະຫາຊົນ. ແລະ ເພື່ອບໍ່ເສຍເວລາ ຂ້າພະເຈົ້າຂໍເຂົ້າເນື້ອໃນເລີຍເນາະ. ຂ້າພະເຈົ້າຈະມີຄຳເຫັນໃນເບື້ອງຕົ້ນ ເພື່ອເປັນບ່ອນອີງໃຫ້ແກ່ບັນດາທ່ານບັນດາສະຫາຍສຳມະນາ ນັກສຳມະນາກອນທັງຫຼາຍ ຫຼືວ່າວຽກງານວັດທະນະທຳມະຫາຊົນ ເພື່ອເປັນບ່ອນອີງໃນການຄົ້ນຄວ້າ ແລະ ປະກອບຄຳເຫັນ. ເພາະວ່າຄັ້ງນີ້ຖ້າຈະເວົ້າໃນທົ່ວປະເທດ ພວກຂ້າພະເຈົ້າໄດ້ຈັດມາສອງຄັ້ງແລ້ວ ກ່ຽວກັບການເຄື່ອນໄຫວ ການສ້າງຊີວິດວັດທະນະທຳ ການຄຸ້ມຄອງທາງດ້ານວັດທະນະທຳ. ໃນວາລະກອງປະຊຸມສຳມະນາຄັ້ງນີ້ ໄດ້ນຳເອົາຫຼາຍເນື້ອໃນເຂົ້າມານຳສະເໜີ ແລກປ່ຽນບົດຮຽນເຖິງຫົກເອກະສານ ເຊັ່ນ ເອກະສານວຽກງານວັດທະນະທຳມະຫາຊົນໃນໄລຍະໃໝ່, ການສ້າງຄອບຄົວ ແລະ ບ້ານວັດທະນະທຳ, ຮີດຄອງປະເພນີລາວກັບການອະນຸລັກຮັກສາ ແລະ ສົ່ງເສີມການຄຸ້ມຄອງສະໂມສອນບັນເທີງ, ເກມ ແລະ ຄາສິໂນ. ການຄຸ້ມຄອງປ້າຍ ແລະ ການສົ່ງເສີມການຄຸ້ມຄອງເຄື່ອນໄຫວສູນວັດທະນະທຳເດັກ ເພື່ອແນໃສ່ສ້າງນັກວິຊາການສາມແຂວງພາກໃຕ້ ເຊັ່ນ ແຂວງອັດຕະປື, ແຂວງເຊກອງ ແລະ ແຂວງສາລະວັນ ໃຫ້ຮູ້ ແລະ ເຂົ້າໃຈໃນວຽກງານການຄຸ້ມຄອງວັດທະນະທຳມະຫາຊົນຢ່າງເລິກເຊິ່ງ. ນອກຈາກນັ້ນ, ຍັງໄດ້ຮັບຟັງການລາຍງານ ແລະ ປະກອບຄຳເຫັນກ່ຽວກັບການຄຸ້ມຄອງວຽກງານວັດທະນະທຳມະຫາຊົນ ແລະ ການສ້າງຄອບຄົວ ແລະ ບ້ານວັດທະນະທຳ ຈາກຕົວແທນຂອງພະແນກຖະແຫຼງຂ່າວ ແລະ ວັດທະນະທຳສາມແຂວງພາກໃຕ້. ພໍແລກປ່ຽນບົດຮຽນນຳກັນເນາະ ກ່ຽວກັບການເຄື່ອນໄຫວຂອງສູນຫັ້ນເນາະ. ຖືວ່າຢູ່ໃນຫັ້ນແຂວງເຊກອງເພິ່ນກະໄດ້ສະເໜີວ່າ ສຳລັບຄູນີ້ແມ່ນເພິ່ນເອົາມາຈາກສຶກສາເນາະ ມາຊ່ວຍສອນ. ພ້ອມກັນນັ້ນ, ທີ່ສຳມະນາຍັງໄດ້ແລກປ່ຽນບາງບົດຮຽນກ່ຽວກັບການກໍ່ສ້າງຮາກຖານການເມືອງຂອງພັກ, ການສ້າງຄອບຄົວ ແລະ ບ້ານວັດທະນະທຳຢູ່ແຂວງໄຊຍະບູລີ. ພວກເຮົາມາເບິ່ງຕົວນີ້ ຫຼັງຈາກເຮົາເກັບກຳຂໍ້ມູນໄດ້ໝົດ ພວກເຮົາຊິມາຕີລາຄາວ່າຄອບຄົວໃດມັນທົນທຸກ. ຢູ່ໃນຕາຕະລາງມັນຊິຕີໄດ້ພວກທົນທຸກ ພວກມັນຍັງທຸກຍາກເນາະ. ເມື່ອໃດນະ ພວກເຮົາເບິ່ງຕົວນີ້ ເພື່ອພວກທົນທຸກນີ້ ມັນໄດ້ມາດຖານໃຫຍ່ຂອງການຊິເປັນຄອບຄົວວັດທະນະທຳ. ເຮົາໄດ້ຕົວນີ້ແລ້ວ ພວກເຮົາມາຈັດລຽງ ຈັດເອົາແຕ່ລະຄອບຄົວ ຊື່ຫົວໜ້າຄອບຄົວ ຄອບຄົວ ຄອບຄົວນີ້ ຂຽນໄວ້ ແລ້ວພວກເຮົາເອົາຈຳນວນນີ້ນີ້ມາປຶກສານຳອັນ ບັດນີ້ພວກເຮົາເຕົ້າໂຮມອຳນາດການປົກຄອງຂອງບ້ານ ບັນດາຂະແໜງການຂອງບ້ານ ບໍ່ເອົາໝົດ ເອົາແຕ່ພວກຢູ່ໃນບັນຊາຢູ່ບ້ານຫັ້ນ ມີນາຍບ້ານ ມີບັນດາຂະແໜງການຂອງບ້ານເນາະ ອົງການຈັດຕັ້ງມະຫາຊົນຢູ່ໃນບ້ານ ມາເຕົ້າໂຮມກັນ ມາກວດຄືນບັນດາຄອບຄົວນີ້ນະ. ທ່ານຜູ້ແທນ ແລະ ສຳມະນາກອນທີ່ເຂົ້າຮ່ວມ ກໍໄດ້ແລກປ່ຽນບົດຮຽນນຳກັນ, ມີການລາຍງານ ແລະ ປະກອບຄຳເຫັນຈາກສຳມະນາກອນທີ່ມາຈາກແຂວງ ແລະ ເມືອງຕ່າງໆ, ເຊິ່ງເຮັດໃຫ້ກອງປະຊຸມມີເນື້ອໃນຄົບຖ້ວນສົມບູນ. ຜ່ານການສຳມະນາເຫັນວ່າໄດ້ຮັບຜົນຕາມຄາດໝາຍທີ່ວາງໄວ້, ເຊິ່ງເປັນການຍົກລະດັບສ້າງຄວາມຮູ້ຄວາມເຂົ້າໃຈທາງດ້ານວິຊາການໃຫ້ແກ່ພະນັກງານ ເພື່ອເປັນທິດທາງສືບຕໍ່ດຳເນີນວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳ, ວຽກງານວັດທະນະທຳມະຫາຊົນຢູ່ແຂວງຂອງຕົນໃນຕໍ່ໜ້າ ໃຫ້ມີທັງປະລິມານ ແລະ ຄຸນນະພາບ. ຜ່ານການສຳມະນາເຫັນວ່າໄດ້ຮັບຜົນຕາມຄາດໝາຍທີ່ວາງໄວ້, ເຊິ່ງເປັນການຍົກລະດັບສ້າງຄວາມຮູ້ຄວາມເຂົ້າໃຈທາງດ້ານວິຊາການໃຫ້ແກ່ພະນັກງານ ເພື່ອເປັນທິດທາງສືບຕໍ່ດຳເນີນວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳ, ວຽກງານວັດທະນະທຳມະຫາຊົນຢູ່ແຂວງຂອງຕົນໃນຕໍ່ໜ້າ ໃຫ້ມີທັງປະລິມານ ແລະ ຄຸນນະພາບ. ເປັນການສະໜອງຂໍ້ມູນທີ່ສຳຄັນ ແລະ ຈຳເປັນຈາກເອກະສານການຄົ້ນຄວ້າຮຽບຮຽງຂອງວິຊາການ ເຂົ້າໄປໝູນໃຊ້ໃນຂອບເຂດວຽກງານວັດທະນະທຳມະຫາຊົນ, ທັງເປັນການຊີ້ແນະວິທີການເຄື່ອນໄຫວຈັດຕັ້ງປະຕິບັດຕົວຈິງ. ບໍ່ມີວັນໃຫ້ໝອງເສົ້າ. ນອກຈາກນັ້ນ, ກໍຍັງສາມາດເຫັນໄດ້ທ່າແຮງບົ່ມຊ້ອນ ແລະ ເງື່ອນໄຂອັນອຸດົມສົມບູນຢູ່ໃນຂັ້ນທ້ອງຖິ່ນ, ແຂວງ, ເມືອງ, ໂດຍສະເພາະສາມແຂວງພາກໃຕ້ໃນການສ້າງຄອບຄົວ ແລະ ບ້ານວັດທະນະທຳ. ດັ່ງນີ້ກໍຍັງມີບໍ່ແຮ່ທຳມະຊາດ ອັນນີ້ຖືກຂຸດຄົ້ນແລ້ວກໍມີ, ບໍ່ກົ່ວມູນຕິວ, ບໍ່ແໜງ, ບໍ່ດອກຊູ. ນອກນັ້ນຍັງມີໂຮງງານຜະລິດ ສາມາດເຫັນໄດ້ຂໍ້ສະດວກ, ຂໍ້ຫຍຸ້ງຍາກຂອງທ້ອງຖິ່ນໃນການເຄື່ອນໄຫວປະຕິບັດວຽກງານ ເພື່ອນຳໄປປັບປຸງແກ້ໄຂ ແລະ ພັດທະນາສົ່ງເສີມການສ້າງຄອບຄົວ ແລະ ບ້ານວັດທະນະທຳເວົ້າສະເພາະ, ເວົ້າລວມກໍແມ່ນວຽກງານວັດທະນະທຳມະຫາຊົນ. ກອງປະຊຸມສຳມະນາວິຊາການວັດທະນະທຳມະຫາຊົນ ແລະ ການສ້າງຄອບຄົວບ້ານວັດທະນະທຳສາມແຂວງພາກໃຕ້ ໄດ້ອັດລົງຢ່າງເປັນທາງການໃນຕອນບ່າຍຂອງວັນທີ 6 ເດືອນພຶດສະພາ ປີ 2010 ດ້ວຍຜົນສຳເລັດຢ່າງສະຫງ່າງາມ. ນີ້ກໍແມ່ນເນື້ອໃນດີໆ ທີ່ທາງທີມງານຂອງພວກເຮົາ ຕ້ອງຂໍຂອບໃຈກັບຜູ້ສະໜັບສະໜູນລາຍການຂອງພວກເຮົາດ້ວຍດີຕະຫຼອດມາ, ນັ້ນກໍຄື ບໍລິສັດນ້ຳຫວານລາວຈຳກັດ, ບໍລິສັດປະກັນໄພແຫ່ງປະເທດລາວ, ບໍລິສັດລາວໂທລະຄົມ, ຮ້ານຂາຍຄຳພູວົງ ຮ່ວມກັບຕະຫຼາດວຽງຈັນ 450 ປີ ວັງທອງໃນພາຊາ, ບໍລິສັດນ້ຳມັນເຊື້ອໄຟລາວ, ໂຮງແຮມດອນຈັນພາເລດ. ມາຮອດນີ້ ຂ້າພະເຈົ້າ ພິລາວັນ ຄຳຟອງ ພ້ອມດ້ວຍທີມງານລາຍການເຜີຍແຜ່ຊີວິດວັດທະນະທຳ ຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ຕິດຕາມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ສຸດທ້າຍນີ້ ຂ້າພະເຈົ້າ ພິລາວັນ ຄຳຟອງ ພ້ອມດ້ວຍທີມງານລາຍການເຜີຍແຜ່ຊີວິດວັດທະນະທຳ ຕ້ອງຂໍກ່າວຄຳວ່າ ສະບາຍດີ. ບ້ານເມືອງເຮົາສຸຂີ ໄດ້ມີຊີວິດໃໝ່ສົດໃສ ອາດຕະປືວັນໃໝ່ ສົດໃສຮຸ່ງເຮືອງເຮືອງງາມ ງາມແສນງາມ ສາຍນ້ຳເຊກະມານ ຍັງຄົງປະສານ ຄຽງຄູ່ກັບສາຍເຊກອງ ງາມສາຍພູສະພອງ ຍັງຄຽງສອງກັບສາຍພູຫຼວງ ຍັງຄົງເປັນມິ່ງຂວັນເມືອງ ຂອງພີ່ນ້ອງຊາວອາດຕະປື. ງາມຫຼາຍຢ່າເອີຍ ອາດຕະປືຂາຍຄຳແລກໄກ່ ດິນແດນອຸດົມວິໄລ ຈົ່ງມາຮ່ວມແຮງຮ່ວມໃຈ ກ້າວເດີນໄປສ້າງສາພັດທະນາ.